ນີ້ຄືງານເຫຍົ້າພີ່ນ້ອງ ງານເຫຍົ້າຢູ່ໃນໝູ່ບ້ານຂອງບ້ານບ່າວຈິວພີ່ນ້ອງ ຢູ່ບ້ານຕັງອາໄລ ເມືອງນອງ ແຂວງສະຫວັນນະເຂດ ມີຢູ່ສາມໂຕ ມີງົວໂຕໜຶ່ງ ແລ້ວກະແບ້ສອງໂຕພີ່ນ້ອງ. ງານເຫຍົ້າຮີດ 12 ຄອງ 14 ປະເພນີເຜົ່າບຣູພີ່ນ້ອງ. ເຫັນພາບບັນຍາກາດນີ້ແຫຼະເນາະ ຄົນກະມາ ທາງນີ້ຄືໝໍສາມຄົນພີ່ນ້ອງ ໝໍເຫຍົ້າ ຜູ້ຢືນໃຈກາງແມ່ນໝໍຜູ້ທີໜຶ່ງ ຜູ້ທີສອງ ແລ້ວກະເບື້ອງນັ້ນຜູ້ທີສາມ ເບື້ອງນີ້ພີ່ນ້ອງ. ຜູ້ນີ້ບໍ່ແມ່ນໝໍເຫຍົ້າ ຜູ້ນີ້ເປັນຜູ້ຊີ້ນຳວຽກງານພີ່ນ້ອງ ແຕ່ສາມຄົນເບື້ອງນັ້ນກໍຄືໝໍເຫຍົ້າພີ່ນ້ອງ ປະມານນີ້. ຜູ້ໜຶ່ງແມ່ນຜູ້ຢູ່ກາງ ເສື້ອແດງ ໝໍຮີດ 12 ຄອງ 14 ຂອງຊົນເຜົ່າ ຕ້ອງໄດ້ນຸ່ງສິ້ນພີ່ນ້ອງ ຖ້າບໍ່ນຸ່ງສິ້ນບໍ່ໄດ້ ປະເພນີທາງນີ້ມັນເປັນແນວນີ້ພີ່ນ້ອງ. ສະບາຍດີ. ສະບາຍດີ. ມື້ນີ້ແມ່ນບ່າວຈິວມາກັບສາວຂັດພີ່ນ້ອງ ບ່າວຈິວພາສາວຂັດມາເບິ່ງງານເຫຍົ້າຢູ່ບ້ານບ່າວຈິວພີ່ນ້ອງ ວ່າເປັນຈັ່ງໃດຂອງຮີດຊົນເຜົ່າບຣູ ຢູ່ບ້ານຕັງອາໄລ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ຝາກເຖິງ FC ສາວຂັດໃຫ້ມາຕິດຕາມນຳ. ໂດຍ. ໄປເບິ່ງນຳກັນພີ່ນ້ອງ. ເຈົ້າ ສຳລັບຕອນນີ້ແມ່ນບ່າວຈິວຢືນຢູ່ຕໍ່ໜ້າເຮືອນ ບ່ອນເຮັດຮີດພີ່ນ້ອງ ບ່ອນນັ້ນ ຈັ່ງເພິ່ນວ່າເພິ່ນເຫຍົ້າພີ່ນ້ອງ ກໍຄືທາງໜ້າຂອງບ່າວຈິວເລີຍພີ່ນ້ອງ. ມາເບິ່ງນຳກັນເປັນຈັ່ງໃດພີ່ນ້ອງ ວ່າຮີດຂອງປະເພນີຂອງຊົນເຜົ່າບຣູພີ່ນ້ອງ ເຮົາມາເບິ່ງນຳກັນວ່າເປັນຈັ່ງໃດພີ່ນ້ອງເນາະ ຂອງເຜົ່າຕະໂອ້ຍພີ່ນ້ອງ ງານເຫຍົ້າຢູ່ບ້ານບ່າວຈິວເອງພີ່ນ້ອງ ມາຣີວິວໃຫ້ FC ມາເບິ່ງພີ່ນ້ອງ ໄປເບິ່ງນຳກັນເລີຍພີ່ນ້ອງ. ແຕ່ຕອນນີ້ແມ່ນບ່າວຈິວຈະມາແຈກເຂົ້າໜົມໃຫ້ນ້ອງນຸ່ງນັ້ນ ບໍ່ແມ່ນ ບໍ່ແມ່ນນັກຮຽນ ນ້ອງນຸ່ງເນາະ ລູກຫຼານເບິດທຸກຄົນຢູ່ໃນງານເຫຍົ້າພີ່ນ້ອງ ຊິມາແຈກເບິ່ງ. ອັນນີ້ແມ່ນເຂົ້າໜົມສາວຂັດຊື້ມາໃຫ້ແຕ່ເມືອງນອງ ມັນມີຢູ່ສອງສົບພີ່ນ້ອງ ສົບໃຫຍ່ເບິດ ລາຄາຍັງບໍ່ຮູ້ແລ້ວວ່າງານກັນພີ່ນ້ອງ. ຈ່າຍບໍ່? ຈ່າຍແກ້ວບໍ່? ສາວຂັດຊື້ເຂົ້າໜົມມາກະສາວຂັດແຈກໄປແລ້ວເນາະ ຖົງໜຶ່ງ. ເອົາມາ. ດຽວນີ້ບ່າວຈິວເພິ່ນມາແຈກເດັກໆເນາະ ເຂົາເຈົ້າຈັ່ງຟັງເຂົາເຈົ້າພາສາບ່າວຈິວເວົ້ານະ. ມາ ຢ່າບາດ ຢ່າໄປນະ. ຄັນສາວຂັດເວົ້າພາສາຜູ້ໄທກັບເຂົາເຈົ້າແລ້ວເລີຍ ເຂົາເຈົ້າມີເຂົາເຈົ້າ ເອເລີ. ຂະໜົມສາວຂັດຊື້ມາສາມສົບ ມາແຈກໃຫ້ນ້ອງໆພາຍໃນງານ ງານເຫຍົ້າໄຫວ້ຜີເຂົາເຈົ້າເນາະ. ມາ ມາ ແກ້ວ ມາ ແກ້ວ ມາ ອີກແກ້ວນະເຈ້ຍ. ບໍ່ມີກັບໃຜ. ບໍ່ມີເດັກນ້ອຍພີ່ນ້ອງ ມີແຕ່ຜູ້ໃຫຍ່ ເດັກນ້ອຍບໍ່ມີແລ້ວ. ຂອບໃຈບໍ່? ຂອບໃຈ ເອົາໜໍ່ໄມ້. ອາຈິວ ເດັກນ້ອຍກໍມີຫຼາຍເນາະ ມີແຕ່ຜູ້ໃຫຍ່ ມີແຕ່ຜູ້ໃຫຍ່ ບໍ່ມີເດັກນ້ອຍ. ປ່ຽນກັນແຈກພີ່ນ້ອງ ຄົນລະສົບກັບສາວຂັດ. ຄັດ ຄັດ ເດັກນ້ອຍຍັງຫຼາຍເດີ ຢູ່ລຸ່ມເດີ. ເບິດແລ້ວ ສອງສົບ ຄົນລະສົບ ແລ້ວແລ້ວ ເບິດຄັກ ແຈກຂະໜົມເດັກນ້ອຍ. ຫຼັງຈາກແຈກຂະໜົມແລ້ວ ມີແຕ່ເຮົາຊິຂຶ້ນຕໍ່ພີ່ນ້ອງ. ນີ້ຄືພິທີງານເຫຍົ້າພີ່ນ້ອງ ຂອງເຂດຊົນເຜົ່າ ງານເຫຍົ້າຂອງເຂດຊົນເຜົ່າ ຢູ່ບ້ານຕາງອາໄລ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ປະມານນີ້ເລີຍ ຄືມີໝາກນ້ຳເຕົ້າ ແລ້ວກະມີໝາກກ້ວຍ ແລ້ວກະມີຊີ້ນມີຫຍັງພີ່ນ້ອງ. ອັນນີ້ເພິ່ນເອໄວ້ພີ່ນ້ອງ ພີ່ກໍຈະ ເອົາມາຊິມ ຊິມໄວ້ ຢ່າລືມ ມາຊິມໄວ້. ສະບາຍດີ ມີຄົນໄປນາ ເຫັນເຂົາເຈົ້າຍ່າງໄປນາແດງ ເຮັດອື່ນຫຼືວ່າ ຢູ່ຕາງອາໄລນ້ຳບໍ່? ໝໍຜູ້ທີໜຶ່ງ ເສື້ອແດງ ຜູ້ທີສອງ ຜູ້ນີ້ເນາະ ຜູ້ຈັບກະດິ່ງເປັນຜູ້ທີສອງ ຜູ້ທີສາມແມ່ນຜູ້ຈັບແກ້ວເຫຼົ້າພີ່ນ້ອງ. ອັນນີ້ເປັນງານຊົນເຜົ່າປະເພນີຂອງຕາໂອ້ຍ ທີ່ບ້ານຕາງອາໄລເກົ່າ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ຕອນນີ້ຜູ້ເຂົ້າເຫຍົ້າ ຄັ້ງສຸດທ້າຍພີ່ນ້ອງ ຖືວ່າເບິດນີ້ເບິດເລີຍພີ່ນ້ອງ ຊິໄດ້ເລີກເລີຍພີ່ນ້ອງ. ເຈົ້າ ສຳລັບການມາເບິ່ງຕິດຕາມເນາະ ງານເຫຍົ້າຂອງຊົນເຜົ່າບຣູພີ່ນ້ອງ ຖືວ່າຈະໄດ້ສິ້ນສຸດລົງພີ່ນ້ອງ ຄລິບນີ້ເບິດເທົ່ານີ້ພີ່ນ້ອງ ຂໍຕິດຕາມໄວ້ໃນຄລິບໜ້າ ຄລິບຕໍ່ໄປພີ່ນ້ອງ ຂໍຂອບໃຈພີ່ນ້ອງ.